ະບາຍດີ. ວິດີໂອນີ້ຈະພານັກຮຽນມາຮຽນຮູ້ວິຊາຄະນິດສາດຊັ້ນ ມ.3 ເຊິ່ງຈະພາມາແກ້ບົດຝຶກຫັດຂໍ້ທີ 3 ຢູ່ໃນບົດທີ 7. ສຳລັບຂໍ້ທີ 3 ນີ້ເພິ່ນວ່າຈົ່ງແກ້ສົມຜົນພວກນີ້. ສະເພາະຄລິບນີ້ຈະພານັກຮຽນມາແກ້ຂໍ້ ຂ ເທົ່ານັ້ນ. ຂໍ້ ຂ ນີ້ເພິ່ນໃຫ້ມາເປັນ 17 ລົບ 3 ຮາກຂັ້ນ 2 ຂອງ x ສ່ວນໃຫ້ 11 ເທົ່າກັບ 23 ລົບໃຫ້ 4 ຮາກຂັ້ນ 2 ຂອງ x ສ່ວນໃຫ້ 15. ສຳລັບຂໍ້ນີ້ວິທີແກ້ແມ່ນເຮົາຈະຂົນຂວາຍ ແລະ ປະຜູດເລີຍ. ສະນັ້ນເຮົາຈະໄດ້ເອົາ 15 ນີ້ຄູນໃຫ້ຈຳນວນຜູດຂອງເລກສ່ວນທີ 1 ນີ້ ຈະໄດ້ເປັນ 15 ຄູນໃຫ້ 17 ລົບໃຫ້ 3 ຮາກຂັ້ນ 2 ຂອງ x ແລະ ເທົ່າກັບ ເອົາ 11 ນີ້ຄູນໃຫ້ຈຳນວນຜູດຂອງເລກສ່ວນທີ 2 ຈະໄດ້ 11 ຄູນໃຫ້ 23 ລົບໃຫ້ 4 ຮາກຂັ້ນ 2 ຂອງ x ແລະ ປະຜູດເລີຍ. ສຳລັບຟາກເບື້ອງຊ້າຍແມ່ນເຮົາໄດ້ຄູນ 15 ນີ້ເຂົ້າໄປໃນວົງເລັບ. 15 ຄູນ 17 ກໍຂຽນ 15 ຄູນໃຫ້ 17 ບວກຄູນລົບເປັນລົບ 15 ຄູນ 3 ກໍຂຽນ 15 ຄູນ 3 ຮາກຂັ້ນ 2 ຂອງ x ເທົ່າກັບ 11 ຄູນໃຫ້ 23 ກໍຂຽນ 11 ຄູນໃຫ້ 23 ບວກຄູນລົບເປັນລົບ 11 ຄູນໃຫ້ 4 ກໍໄດ້ 11 ຄູນ 4 ຮາກຂັ້ນ 2 ຂອງ x ປະໄວ້ກ່ອນ. ມາຮອດນີ້ ເອົາ 15 ຄູນ 17 ເທົ່າກັບ 255 ລົບໃຫ້ 15 ຄູນ 3 ໄດ້ 45 ຮາກຂັ້ນ 2 ຂອງ x ເທົ່າກັບ 11 ຄູນ 23 ເທົ່າກັບ 253 ລົບໃຫ້ 11 ຄູນ 4 ກໍໄດ້ 44 ຮາກຂັ້ນ 2 ຂອງ x. 255 ນີ້ຂຽນຄືນ ແລ້ວຍ້າຍ 253 ນີ້ມາທາງເບື້ອງຊ້າຍມື ຈະປ່ຽນເຄື່ອງໝາຍຈາກບວກມາເປັນລົບ 253 ເທົ່າກັບ ລົບໃຫ້ 44 ຮາກຂັ້ນ 2 ຂອງ x ນີ້ຂຽນຄືນ 44 ຮາກຂັ້ນ 2 ຂອງ x ແລ້ວຈະຍ້າຍລົບ 45 ຮາກຂັ້ນ 2 ຂອງ x ນີ້ໄປທາງເບື້ອງຂວາ ຈະປ່ຽນເຄື່ອງໝາຍຈາກລົບໄປເປັນບວກ 45 ຮາກຂັ້ນ 2 ຂອງ x. ມາຮອດນີ້ 255 ລົບ 253 ຍັງເຫຼືອ 2 ເທົ່າກັບ ລົບ 44 ຮາກຂັ້ນ 2 ຂອງ x ບວກ 45 ຮາກຂັ້ນ 2 ຂອງ x ຍັງເຫຼືອ 1 ຮາກຂັ້ນ 2 ຂອງ x ແຕ່ວ່າເລກ 1 ນີ້ເຮົາບໍ່ຂຽນກໍໄດ້. ມາຮອດນີ້ເຮົາຈຶ່ງຂຶ້ນກຳລັງສອງທັງສອງຟາກ ແລະ ຈະໄດ້ x ນີ້ເທົ່າກັບ 2 ກຳລັງສອງ ແລະ ຈຶ່ງເທົ່າກັບ 4.